ສະບາຍດີທຸກຄົນ, ມື້ນີ້ຕອນເຊົ້າວັນເສົາເນາະ ວັນທີ 25 ເດືອນ 2 ຢູ່ອາເມລິກາເນາະ. ອາກາດມື້ນີ້ດີຂະໜາດ ມັນບໍ່ຮ້າຍ ບໍ່ແມ່ນເນາະ ມັນບໍ່ໜາວຫັ້ນນະ ມັນຢາກອຸ່ນໆ. ອາກາດຊິປະມານ 40 ຫຼື 50 ຟາເຣນໄຮດ ກໍຊິປະມານບ້ານເຮົາກໍ25 ອົງສາ 20 ອົງສາ 25 ອົງສາເນາະ. ອັນນີ້ບັນຍາກາດນອກເຮືອນເນາະ ຢູ່ຫຼັງບ້ານ. ເບິ່ງແດ່ຜັກຫອມບົ່ວນີ້ ຜັກຫອມບົ່ວທີ່ວ່າເຮົາປູກໄວ້ແຕ່ປີກາຍນີ້ເນາະ ຍາມໜາວມາແລ້ວມັນກະຍຸບລົງ ບັດເວລາຍາມຮ້ອນປີໃໝ່ມາແລ້ວ ມັນກະຂຶ້ນມາອີກ ງາມໆ ມັນກຳລັງຂຶ້ນ ພວມຂຶ້ນເນາະ. ອັນນີ້ກໍຄືນານຜັກຢູ່ຫຼັງບ້ານ ມີຜັກບົ່ວ ຜັກທຽມເນາະ ມັນຂຶ້ນງາມຊ່ວງນີ້ນະ. ຜັກທຽມນີ້ມັນບໍ່ເປັນລະບຽບເດີ ເວລາເຮົາປູກແລ້ວມັນລາມໄປທົ່ວທີບທົ່ວແດນ ມີແຕ່ຜັກບົ່ວແຫຼະ ມັນຂຶ້ນເປັນລະບຽບຕະຫຼອດ. ພາມາເລາະນານຜັກຈັກໜ່ອຍເນາະ. ມີຜັກທີ່ວ່າມັນຂຶ້ນເດືອນນີ້ກໍຄືຜັກສົມ ໃກ້ຊິໄດ້ກິນແລ້ວ. ຍາມຮ້ອນມານະ ໜູຖ່າງກິນຜັກເດ້ຢູ່ພີ້ນະ ຂຶ້ນເອງທັງນັ້ນແຫຼະນີ້. ຜັກປະເພດທີ່ປູກງ່າຍຢູ່ພີ້ເນາະ ຜັກບົ່ວ ຜັກກັນເສີມມິ້ນ ເສີມລາບ ແລ້ວກໍຜັກຂາວທອງ ຈຳພວກນີ້ປູກງ່າຍຂະໜາດ. ຍ່າລາວປູກຜັກຂາວທອງຕັ້ງແຕ່ຂ້ອຍຍັງບໍ່ໄດ້ມາພຸ້ນເນາະ ຂ້ອຍມາຢູ່ພີ້ເປັນ 10 ປີແລ້ວ ລາວຍັງບໍ່ເຄີຍບົງມັນຈັກເທື່ອ ມີແຕ່ອັນໂຕເກົ່າຫັ້ນແຫຼະ ມັນຂຶ້ນມາ ມັນຍຸບແລ້ວຂຶ້ນມາຫັ້ນນະ. ຍາມຮ້ອນກໍຂຶ້ນ ຍາມໜາວກໍຍຸບແມ່ນນະ. ເບິ່ງຫຼັງບ້ານແລ້ວມາເບິ່ງຂອງກິນເນາະທຸກຄົນ ບາດນີ້. ມື້ນີ້ຂ້ອຍເຮັດອັນເຂົ້າປຸ້ນນ້ຳປາແດກຊັ້ນເຈົ້າ. ຂ້ອຍຄິດຢາກກິນເຂົ້າປຸ້ນຕັ້ງແຕ່ດົນໆແລ້ວ ກໍເລີຍອັນມື້ນີ້ວັນພັກ ກໍເລີຍເຮັດກິນຊະວ່າຊັ້ນ. ອັນນີ້ເຂົ້າປຸ້ນ ຂ້ອຍຈັບເຂົ້າປຸ້ນບໍ່ເປັນເນາະ ຂ້ອຍກໍເຮັດໄປຕາມພາສາແຫຼະ ວ່າເທິງພ້າວແດ່ ຈັບເຂົ້າປຸ້ນເປັນຕາຫົວເດ້ ຄືເດັກນ້ອຍນີ້. ອັນນີ້ກໍຄືນ້ຳເຂົ້າປຸ້ນປາແດກຂ້ອຍເຮັດເນາະ ຂ້ອຍເຮັດແບບບ້ານນອກບ້ານນອກເດ້. ອັນຂ້ອຍບໍ່ໃສ່ນ້ຳໝາກພ້າວ ຫຼືວ່າບໍ່ໃສ່ອັນນ້ຳໜານະ ຂ້ອຍມັກສະໄຕແບບນີ້ຫຼາຍກວ່າ. ມີກ້ອນເລືອດ ມີອັນລູກຊີ້ນປາ ແລະ ມີເຄື່ອງໃນເນາະ ແບບອັນໃສ່ໝູຕັນຫັ້ນນະ. ປາ ແຊບໆ ຊຸມເຈົ້າເອີຍ ນ້ຳມັນຫອມ ຂ້ອຍຈີ່ຫອມ ອີ່ຫຍັງກໍ ຫອມບົ່ວ ຫອມກະທຽມ ແລ້ວກະຈີ່ອັນຫົວສີໄຄລົງຫັ້ນນະເນາະ ເຮັດໄຟອ່ອນໆ ປາ ຫອມແຊບ. ແລ້ວນີ້ກໍປີ້ງຕັບໄກ່ເນາະ ຕັບໄກ່ ແລ້ວກໍປີ້ງອົກມັນ ແລ້ວກໍອັນ ອີ່ຫຍັງກໍ ເຄື່ອງໃນມັນຫັ້ນນະ. ຫາຊິກິນເຂົ້າປຸ້ນນີ້ແຫຼະກ່ອນ ທຳອິດວ່າຊິໂຊສີມືເອົາໃສ່ອີ່ຫຍັງ ໄມ້ຄີບຖູຄີບວ່າຊັ້ນ ໂອ້ ມັນຄີບຍາກ ກໍເລີຍໃຊ້ມືຊະ ຂໍອະນຸຍາດໃຊ້ມື ກິນເອງ ບໍ່ມີໃຜສົນດອກເນາະ. ກິນອ່າງກ່ອນເດີທຸກຄົນ ບາດນີ້ແຊບຄັກແຊບແນ່ເນາະ. ຂ້ອຍມັກເຫຍື່ອມັນແຮງອີ່ຫຼີມື້ນີ້ ຖົ່ວງອກຫອມໆ ແລ້ວກໍມີຜັກເສີມຫອມສອງຊະນິດເນາະ ແລ້ວກໍອັນຫົວປີອີກ ປາ ສຸດຍອດ ແຊບຊັ້ນເຈົ້າ. ຂ້ອຍມັກລູກຊີ້ນປາແຮງ ອັນມັນມີອັນອີ່ສັງໃສທາງໃນມັນນະ ມັນໆດີຄັກ ແຊບ ປຸ້ຍ. ອັນນີ້ຄືລູກຊີ້ນເນາະ ລູກຊີ້ນປາຫັ້ນແຫຼະ ແຕ່ວ່າມັນມີເຄື່ອງ ອັນມັນມີທາງໃນມັນນະ ເຂົາມີໃສທາງໃນ ແຊບເດ້. ຂ້ອຍຫາກໍລອງເບິ່ງເທື່ອນີ້ ໂອ້ ວ່າເທື່ອໜ້າກໍຊິຊື້ອີກແລ້ວ ເພາະວ່າມັນຄັກດີເນາະ ເວລາເຮົາມາທອດກິນກໍຄືຊິແຊບ. ປາ ແຊບຄັກແຊບແນ່ ເຂົ້າປຸ້ນມື້ນີ້ສຸດໃຈເນາະ. ຂອບໃຈທຸກຄົນທີ່ເບິ່ງຈົນຈົບເດີ ພໍ້ກັນຄລິບໜ້າ ຄລິບນີ້ລາໄປກ່ອນ ບາຍບາຍ.